ທາຍສະບາຍດີ ພີ່ໆນ້ອງໆເນາະ FC ພາຍໃນ ຫຼື ຕ່າງປະເທດເນາະ. ມື້ນີ້ເປັນພາບບັນຍາກາດຍາມເຊົ້າເນາະ ຍາມເຊົ້າ ລາວໆປະມານ 9 ໂມງ 00 ທາງພໍ່ບ້ານພາເລາະລະຊິໄດ້ເດີນທາງເນາະ ເດີນທາງດ່ຽວ. ປັດຈຸບັນນີ້ລະຢູ່ສາມແຍກເນາະ ສາມແຍກບ້ານຄຳບອນ ມຸ່ງໜ້າອອກຈາກແຂວງຄຳມ່ວນ ໄປຕ່າງເມືອງເນາະ. ໄປຕ່າງເມືອງກໍຄືວ່າຈຸດປະສົງຊິໄປເມືອງຂົວເຊບັ້ງໄຟ ໄປເມືອງເຊບັ້ງໄຟ ແຂວງຄຳມ່ວນ ໄປຮ່ວມທຳບຸນທຳກຸສົນນຳເພິ່ນເນາະ. ໄດ້ຍິນເພິ່ນລະແຈ້ງມາວ່າ ບໍ່ມາບໍ່ ພໍ່ບ້ານພາເລາະວ່າ ບຸນນັ້ນເດີ ວ່າປະເພນີເດີ ບຸນກອງເຂົ້າ ຢູ່ທີ່ວັດບ້ານຫ້ວຍລັງເມີ ເມືອງເຊບັ້ງໄຟ ແຂວງຄຳມ່ວນ. ກໍເລີຍໄປຮອດໄປເຖິງແລ້ວ ແລ້ວກໍຊິໄດ້ໄປແລ້ວເນາະ. ອັນນີ້ລະມາຮອດວັດລະເດີ ວັດໂນນສີສະອາດ ບ້ານຫ້ວຍລັງເມີ. ອັນນີ້ລະວັດສີສະອາດ ບ້ານຫ້ວຍລັງເມີເດີ ຜັກຕູຂົງ ຜັກຕູຂົງເດີ. ເພິ່ນເອົາບຸນລະປະເພນີ ບຸນປະເພນີລະຄືບຸນກອງເຂົ້າເນາະ. ບຸນກອງເຂົ້າ ແຕ່ລະປີ ແຕ່ລະປີເພິ່ນກະພາຍຫຼັງເກັບກ່ຽວເຂົ້ານາປີແລ້ວເນາະ ເກັບກ່ຽວເຂົ້ານາປີແລ້ວ ແລ້ວເພິ່ນກະໄດ້ເຮັດບຸນ ເອົາເຂົ້າມາໂຮມດຽວເນາະ. ເຂົາຮ້ອງວ່າບຸນກອງເຂົ້າ ບຸນກອງເຂົ້າປະເພນີລາວເຮົາ ໄດ້ສືບທອດກັນມາເນາະ ແຕ່ບູຮານນະການເນາະ. ອັນນີ້ລະຄືຜັກຕູຂົງເຂົ້າວັດເພິ່ນເດີ ຜັກຕູຂົງເຂົ້າວັດ ເຂົ້າວັດເນາະ. ເອົາ ເຂົ້າໄປເບິ່ງຈັກໜ້ອຍກໍຊິຮອດໂມງເຮັດເວລາເພິ່ນແຫ່ເນາະ ໄປເບິ່ງພ້ອມກັນເລີຍ. ອັນນີ້ເຂົ້າມາໃນວັດໃນວາແລ້ວເດີ ເຄື່ອງຄ້ຳຂອງຂາຍເພິ່ນກໍມີເຂົ້າຕົ້ມຂະໜົມເນາະ. ມັນບໍ່ທັນຄ່ຳບໍ່ ຄົນຍັງບໍ່ຫຼາຍເນາະ ຄົນຂາຍເຄື່ອງເນາະ. ແຕ່ເກົ່າຄືວ່າເຕັມໝົດທັງນອກທັງນາ ເຂົາບໍ່ຮູ້ບໍ່ຈັກ. ເພິ່ນບໍ່ມີຕູ້ເນາະ. ອັນນີ້ລະເປັນໄຂ່ລູກເນາະ ໄຂ່ລູກນີ້ຂາຍໜ່ວຍເທົ່າໃດຮະ? ສາມໜ່ວຍ 20. ດຽວວ່າສາມໜ່ວຍ 10 ມັນບໍ່ໄດ້ເນາະ ໄຂ່ແພງນະດຽວນີ້ເນາະ. ນີ້ລະເຄື່ອງຄ້ຳຂອງຂາຍແມ່ຄ້າຕາຫວານເພິ່ນກັນເນາະ ຢູ່ທີ່ວັດຫ້ວຍລັງເມີເດີ. ຫຼັງເລີຍເດີ. ດຽວຄືໃດ ດຽວເຢັນນຳເຂົາແລ້ວຊະເນາະ. ເຮົາບໍ່ໄດ້ຖື ເຮົາບໍ່ໄດ້ຖືໂອ້ຖືຂັນມາ. ນີ້ລະ ເຮົານີ້ລະ ຄືດອງຄຳດີເປັນດອງດຽວແລ້ວບັດນີ້ເນາະ. ຮະ ໄດ້ມີເງິນຢູ່ 20,000 ກີບ ມາອຸໂປທະນາເອົາບຸນນຳພີ່ນຳນ້ອງ ນຳແກ້ວນຳດອງເດີ. ນຳຜູ້ນີ້ບໍ່? ເອົາຊະ. ເຈົ້າ ໄດ້ຄວາມປາກຄຳຂໍເດີ. ປະຫາຕະປະເຫຕຸກາ ທຳມາ ອາຈະຍະຄາມິໂນ ທຳມາ ອາປັດຈະຍະຄາມິໂນ ທຳມາ ເນປັດຈະຍະຄາມິໂນ ນາປັດຈະຍະຄາມິໂນ ທຳມາ ເສ ນີ້ແຫຼະ ໄດ້ມາຮອດວັດເນາະ ຮອດວັດຮອດວາແລ້ວເນາະ. ມັນເປັນບຸນປະເພນີເດີ ບຸນກອງເຂົ້າ ບຸນກອງເຂົ້າ ຮີດຄອງປະເພນີເຮົາ. ຄັກຫຼາຍ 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 ຄັກຫຼາຍ. ອັນນີ້ລະເຂົ້າເດີ ເຂົ້າ 20 ໝູ່ບ້ານ 20 ໝູ່ບ້ານ ເພິ່ນວ່າ 5 ປີຜ່ານມາລະເພິ່ນໃຫ້ໄດ້ເຮືອນໜຶ່ງ 20,000 ເນາະ. ບ້ານຫ້ວຍຫຼັງມືເຮົາລະມີຈຳນວນຄອບຄົວເນາະ ຈຳນວນຄອບຄົວ ຈຳນວນຫຼັງຄາເຮືອນລະມີຢູ່ 98 ຄອບຄົວເນາະ. ເພິ່ນມີຢູ່ 98 ຄອບຄົວ. ບາດນີ້ກໍຄອບຄົວໜຶ່ງ 20,000 ບາງຄົນກໍໃຫ້ເປັນເງິນເນາະ ໃຫ້ເປັນເງິນສົດ ກໍລະອີງຕາມລາຄາ ອີງຕາມລາຄາເຂົ້າ. ດຽວນີ້ມັນກໍ ປີນີ້ເຂົ້າບໍ່ຂຶ້ນກໍເທົ່າໃດ 16,000 70 ເຂົາກໍໄລ່ຕາມຫັ້ນເນາະ. ບາງຄົນມີເຂົ້າກໍເອົາເຂົ້າໃຫ້ 20,000 ແລ້ວກໍແລ້ວ. ຄັນວ່າຜູ້ໃດລະເຂົ້າບໍ່ຫຼາຍ ລະຢາກເອົາເງິນໃຫ້ ກໍໄລ່ຕາມລາຄາເຂົ້າເດີ. ອ້າວ ທ່ານຜູ້ຊົມ ການມາທຳບຸນທຳກຸສົນເນາະ ມາເກັບພາບບັນຍາກາດຢູ່ທີ່ ວັດໂນນສະອາດເນາະ ບ້ານຫ້ວຍຫຼັງເມີ ເມືອງເຊບັ້ງໄຟ ກະການຖ່າຍທຳເນາະ ທັງໝົດທັງມວນກະຊິປະມານນັ້ນລະເນາະ. ຈາກນີ້ໄປກະຂໍອະນຸຍາດນຳ FC ເນາະ ພາຍໃນ ຫຼື ຕ່າງປະເທດ ຂໍຈົບຄລິບນີ້ໄວ້ພຽງສ່ຳນີ້ ເພາະວ່າຄ່ອຍຄ່ຳລົງແລ້ວ ແລ້ວກໍຊິໄດ້ລັບລ້າວຕາຄືນເມືອເນາະ. ພໍ່ບ້ານພາເລາະກໍເອົາມໍເຕີໄຊມາ ກະໄກແດ່ ເພິ່ນກໍຍັງເທດຢູ່ ທາງພະສົງເພິ່ນກໍຍັງບໍ່ແລ້ວວຽກເພິ່ນ. ຄຳວ່າສະບາຍດີ ສະຫວັດດີ.